ຈົນກະທັ່ງພໍ່ໄດ້ເສຍໄປດ້ວຍໂລກມະເລັງ. ມັນເຮັດໃຫ້ເຄວິນຄິດວ່າຕ້ອງເຮັດຫຍັງບາງຢ່າງ ແລະ ເຄວິນເລີຍຕັດສິນໃຈລົງປະກວດມິສເຕີຢູນິເວີສປີທີ່ຜ່ານມາ ເພາະມັນເປັນຄວາມຝັນຂອງແມ່ເຄວິນຄືກັນ. ແມ່ ລູກເຮັດໄດ້ແລ້ວເດີ. ຂອບໃຈອ້າຍຕ້າ, ຂອບໃຈອ້າຍຍົມ, ຂອບໃຈແມ່ມໍລີ້, ຂອບໃຈທີມງານ 78 Creation, ຂອບໃຈທີມຊ່າງແຕ່ງໜ້າ ແລະ ທີມງານເບື້ອງຫຼັງ. ຂອບໃຈທີ່ຊັບພອດເຄວິນຕະຫຼອດມາ, ເຮັດໃຫ້ເຄວິນໄດ້ມາຢືນຢູ່ຈຸດນີ້ ແລະ ຂອບໃຈແຟນຄລັບ ແລະ ຄອບຄົວທີ່ຄອຍຢືນຢູ່ຄຽງຂ້າງເຄວິນມາສະເໝີ. ສຸດທ້າຍ, ເຄວິນຈະຂໍ announce ຊື່ ແລະ ຕຳແໜ່ງຕົນເອງຄັ້ງສຸດທ້າຍ. ເຄວິນ ສ້າງມົນຕີ ມິສເຕີຢູນິເວີສ ລາວ.